ເຫັນຢູ່ຕິນີ້ວ່າເຮັດກິນຫຍັງນີ້. ເຫັນບໍ່ ຫອຍນີ້. We pick a bunch of these off in the garden, so we just cooked it up. Look, yep. See them all? See all these snails? Yeah, it was in the garden, guys. I'm just kidding. These are escargots. You actually find them in the river, in the lakes and ponds and all that stuff. See all these? We got mushrooms in there, herbs and spices. Delicioso. Stand by. ມາພາເມຍເຮົາມາປິກນິກນຳກັນ ເຫັນບໍ່? ໂຕະມັນນ້ອຍໆໜຶ່ງ two chairs ແລ້ວກໍແຮມກະດູກ leftover ຈາກມື້ວານນີ້ ມັນ brunch, quick brunch ເນາະ. ແລ້ວກໍນີ້ແຫຼະຂອງໂປດນີ້ ມັນບໍ່ມີຖັງຂີ້ເຫຍື້ອເດີເຮີ້ຍ ຖິ້ມເຂົ້າໄປປ່ານີ້ແຫຼະ. ບໍ່ມີໃຜວ່າດອກ ເພາະວ່າ ອັນນ່າ park ເຮົານີ້ກໍ park ເອງເນາະ. ບໍ່ແມ່ນຫຍັງຫຼວງຫຼາຍ ພາເມຍມາປິກນິກ. Shout out to iPad ເດີ for giving me the shirt. ສົ່ງມາຈາກ San Diego ພຸ້ນໄດ໋ນີ້ນະ. ໝໍລຳ Fitness ເນາະ. How does he pose? Yeah. ມື້ນີ້ຊິໂຊການວ່າກິນຫອຍແນວໃດເນາະ. ຢູ່ເມືອງອາເມລິກາກໍມີເດີເຮີ້ຍ ບໍ່ແມ່ນວ່າມີແຕ່ເມືອງລາວເດ້. ເຂົາເອີ້ນອັນນີ້ວ່າຫອຍຈູບແມ່ນບໍ່? ນີ້ ຮູ້ບໍ່ເປັນຫຍັງເຂົາເອີ້ນວ່າຫອຍຈູບ? ເບິ່ງດີ. ກິນນ້ຳມັນ ເອົາໄມ້ຈີ້ມເນາະ. ນີ້. ຖິ້ມເຂົ້າປ່າໂລດ. ນີ້ ຊິຍາກຫຍັງ ມາກິນເຮືອນນຳກູນີ້ແຫຼະສູ ມາກິນຢູ່ເຮືອນກູນີ້ ມັນຈະງ່າຍ. ຫາກມີຂໍ້ແມ້ເດີ ກິນນີ້ມຶງລະວັງເດີ ຄັນມຶງຈູບແຮງໂພດນີ້ ຄາຄໍໄດ໋ເຮີ້ຍ. ກູເຄີຍພາດມາແລ້ວເທື່ອໜຶ່ງ ຈົນແມ່ກູຕົບຫຼັງກູ ຈັ່ງມັນອັນນີ້ນີ້ ມັນອອກຈາກຄໍກູນະ. ຄັກ ຄັກ ແຊບ ແຊບ. ນີ້ ຢູ່ບ້ານເຮົານີ້ ພວກເຮົາໃຊ້ອັນນີ້ ກວາດອັນນີ້ ເພາະມັນມີຜ້າອັດເດ້. ເຮົາຢູ່ປ່າຢູ່ດົງນີ້ ແມງວັນຕອມນີ້ ໂອ້ຍ ບໍ່ໄດ້ເດີ. ສຳລັບມາກິນທາງນອກເນາະ ທາງໃນເຮືອນນີ້ບໍ່ຫາແຕ່ຕ້ອງການດອກ ເພາະວ່າທາງນອກນີ້ອັດ ມັນໃຊ້ໄດ້.